ມີແຕ່ຍ່າງໄປລ້ວນໆ. ຈຸກະລຽວ ຈຸກະລຽວ ຕັນເຕ້ຍ ໂນບາຍກະລຽວ. ໝູ່ບ້ານສະຫຼອຍເດ້ ໜ້າຈະແມ່ນເມືອງພີນ ແຂວງສະຫວັນນະເຂດ. ລຳໂພງທີ່ເຂົາເຈົ້າຕັ້ງໄວ້ ຕອນນີ້ເຂົາເຈົ້າຈະບໍ່ໄດ້ເປີດ. ອາຈານໂອ້ຍບໍ່? ມັນໜ້າຈະແມ່ນຜູ້ສາວນ້ອຍຢູ່ໃນໝູ່ບ້ານແຫຼະ ໜ້າຈະປີນຈຸດນີ້ເລີຍ. ລົດເຄື່ອງສຽງກໍໜ້າຈະມາຮອດໄດ໋. ເຂົາເຈົ້າຈະໄດ້ຍົກຂຶ້ນໄດ໋ ຕອນນີ້ເຂົາເຈົ້າຈະຕິດຕັ້ງເຄື່ອງສຽງແບບນີ້ໄດ໋. ພາກັນຍົກແບບນີ້ເລີຍ ນີ້ ນີ້. ໂອ້ ເຂົາເຈົ້າຫາມຕຽງ. ມີທັງຕົ້ນກ້ວຍຕົ້ນອ້ອຍໄດ໋ນີ້ ແບບນີ້ເລີຍ ເຂົາເຈົ້າຈະມາໃສ່ນະນີ້. ແຕ່ວ່າມີບາງງານແຕ່ງກໍຈະມີຮອດໝາກຮອດປີເລີຍເດ້. ເຂົາວ່າຈັ່ງໃດເນາະ ພີ່ນ້ອງປ້ອງປາຍບ້ານເຮົາ. ຢູ່ເຂດນີ້ເຂົາເຈົ້າບໍ່ໄດ້ຜູກແຂນໃນຍາມກາງຄືນເລີຍນີ້. ໃນຍາມຕອນເຊົ້າທຸກຄົນເອີຍ ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະຮັບຊົມວິດີໂອບ່າວເຄບັນປາທຸກຄົນເອີຍ. ວິດີໂອນີ້ບ່າວເຄກະຈະມີການເດີນທາງໄປທ່ຽວຊົມງານແຕ່ງອີກໝູ່ບ້ານໜຶ່ງທຸກຄົນເອີຍນະ ເປັນໝູ່ບ້ານສະຫຼອຍເມືອງພີນ. ຕອນນີ້ກະຢູ່ໃນທ່າເຮືອແລ້ວເດ້ ກຳລັງຂ້າມເຮືອ. ເອົາໂທລະສັບໃຫ້ຫຼານຊາຍເພິ່ນ ໄອໂຟນອີ່ຫຍັງນະ ຈະໄດ້ຂ້າມເຮືອຈຸດນີ້ເລີຍ. ໂອ້ ນີ້ລະທຸກຄົນເອີຍ ມີການເດີນທາງໄປທ່ຽວແຕ່ລະຄັ້ງກໍຕ້ອງໄດ້ຂ້າມເຮືອຈຸດນີ້ ເພາະວ່າຢູ່ຈຸດນີ້ໜ້າຈະຂ້າມງ່າຍ. ນີ້ ນີ້ ທຸກຄົນເອີຍ ກຳລັງຂ້າມເຮືອເລີຍຕອນນີ້ນະ ຢູ່ໃນຈຸດໃຈກາງເຊບັ້ງຫຽງເລີຍຈຸດນີ້ນະ. ເຮືອກໍເຮືອໃຫຍ່ ມີໝາກລັອກອີ່ຫຍັງຄົບຊຸດເລີຍ. ຫ່າງຈາກນີ້ກໍເກືອບເປັນ 40-50 ກິໂລນະ. ບ່າວເຄກໍຈະໄປເດີນທາງໄປທ່ຽວຊົມງານແຕ່ງໃນຊ່ວງລະດູນີ້ໃຫ້ທຸກຄົນໄດ້ເບິ່ງນະ. ເຈີກັນຢູ່ພຸ້ນເລີຍທຸກຄົນ. ໄດ້ຂີ່ໄປຕາມເສັ້ນທາງນັ້ນແຫຼະ ຜ່ານທາງເປັນຕົມເປັນຕຸ່ມ ຜ່ານທາງລາດຢາງຫຍັງແຫຼະ ເພື່ອຊິຮອດໝູ່ບ້ານເຂົາເຈົ້ານະ. ເປັນໝູ່ບ້ານທີ່ບໍ່ເຄີຍໄປທ່ຽວເລີຍນະ. ຫາກໍໄປທ່ຽວຄັ້ງນີ້ແຫຼະ ໄປທ່ຽວງານແຕ່ງ ຫຼືວ່າງານປະເພນີຢູ່ໃນ ສປປ ລາວ ຊ່ວງນີ້. ຜ່ານໄປເປັນ 1 ຊົ່ວໂມງນະ ຕອນນີ້ກໍໄດ້ເດີນທາງເຂົ້າສູ່ໝູ່ບ້ານທີ່ມີງານແຕ່ງນະ. ອັນນີ້ຄືທາງເຂົ້າໝູ່ບ້ານເຂົາເຈົ້າເລີຍນະ. ເອົາ ອັນນັ້ນມັນຄືບ່າວສາລີໜ້າຈະຂີ່ມໍເຕີໄຊໄປກ່ອນແບບນັ້ນເລີຍ. ບ້ານສະຫຼອຍເມືອງພີນ ຍັງບໍ່ທັນໄດ້ຮອດໝູ່ບ້ານດອກຕອນນີ້. ໃນທີ່ສຸດກໍໜ້າຈະເຂົ້າຮອດໝູ່ບ້ານເຂົາເຈົ້າແລ້ວເດ້. ເອົາ ບ່າວສາລີເພິ່ນໜ້າຈະຂີ່ມໍເຕີໄຊໄປກ່ອນເລີຍ. ຈັກເຮືອນຫຼັງໃດທີ່ມີງານແຕ່ງຍັງບໍ່ທັນໄດ້ຮູ້ນະ. ໝູ່ບ້ານສະຫຼອຍເດ້. ອັນນີ້ຄືປາຍໂຮງຮຽນ ໜ້າຈະແມ່ນເມືອງພີນ ແຂວງສະຫວັນນະເຂດ. ຫ່າງຈາກໝູ່ບ້ານບ່າວເຄກໍໜ້າຈະ 50-60 ກິໂລແລ້ວທຸກຄົນເອີຍ. ຕອນນີ້ກຳລັງຊິມຸ່ງໜ້າເຂົ້າສູ່ເຮືອນທີ່ມີງານແຕ່ງອີ່ຫຍັງ ໜ້າຈະແມ່ນເຮືອນທາງຝ່າຍເຈົ້າສາວເລີຍຕອນນີ້. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີ ຕອນນີ້ບ່າວເຄກໍໜ້າຈະເຂົ້າຮອດບ່ອນຈຸດມີງານແຕ່ງນະ. ຕອນນີ້ເວລາໜ້າຈະ 12 ໂມງເລີຍ ກໍຄືວ່າມາແຕ່ເຊົ້າເລີຍ ໜ້າຈະແມ່ນເຮືອນຫຼັງນີ້ແຫຼະ. ຕອນນີ້ເຂົາເຈົ້າກຳລັງເປີດເພງຢູ່. ເອົາ ທຸກຄົນເອີຍ ຕອນນີ້ບ່າວເຄໄດ້ຍ່າງອອກຈາກຈຸດເຮືອນ ຈຸດທີ່ມີສຽງເພງຈຸດນັ້ນນະ. ອັນນັ້ນແມ່ນຄືທາງເຮືອນທາງຝ່າຍເຈົ້າສາວ ອັນນີ້ຄືເຮືອນທາງ ເອົ້າ ແມ່ນແຫຼະ ອັນນີ້ຄືເຮືອນທາງຝ່າຍເຈົ້າບ່າວນະ. ຕອນນີ້ຄົນກໍໜ້າຈະງຽບເຫງົາຢ່າງທີ່ເຫັນນີ້ເລີຍ. ເອົາ ທຸກຄົນເອີຍ ອັນນີ້ແມ່ນເຄື່ອງສຽງລຳໂພງອີ່ຫຍັງນະ ບ່າວເຄຫາກໍເຄີຍເຫັນຄັ້ງແລກເລີຍ ລຳໂພງທີ່ເຂົາເຈົ້າຕັ້ງໄວ້. ຕອນນີ້ເຂົາເຈົ້າຈະບໍ່ໄດ້ເປີດ ເຂົາເຈົ້າປິດໄວ້ເດ້. ບໍ່ນີ້ ຕາຈາໂດຍບໍ່? ເອົາ ມາເບິ່ງ ເຂົາເຈົ້າກຳລັງເອົາເຂົ້າໃສ່ຖົງປະມານນີ້ເລີຍ. ອູ ອາກັນໂດນບໍ່? ອາຊອມ ອາຊອມກອງ ເຂົາເຈົ້າເຮັດເຂົ້າຕົ້ມເດ້ນີ້ ເຂົາເຈົ້າໃສ່ນ້ຳຕານອີ່ຫຍັງນີ້. ທຸກຄົນ ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນນະ. ອັນນີ້ຄືເຮືອນທາງຝ່າຍເຈົ້າບ່າວໄດ໋ທຸກຄົນເອີຍ. ໜ້າຈະມີນ້ຳ ແລະ ມີຕຽງບ່ອນເຂົາເຈົ້າລ້າງຖ້ວຍລ້າງຈານຢູ່ຈຸດນີ້ເລີຍ. ມື້ນີ້ເປັນມື້ທຳອິດ ຫຼືວ່າມື້ແລກ ບ່າວເຄໄດ້ເດີນທາງມາແຕ່ມື້ວານ ບ່າວເຄຈະໃຫ້ທຸກຄົນໄດ້ທ່ຽວຊົມນະ. ນີ້ແມ່ນເຂົາເຈົ້າໄດ້ຕົ້ມອາຫານ ຫຼືວ່າຕົ້ມນ້ຳຮ້ອນອີ່ຫຍັງ ໜ້າຈະຕົ້ມແບບນີ້ໄດ໋ ຢູ່ເຂດນີ້. ເອົາ ຕອນນີ້ໄດ້ເຂົ້າອີກເປັນຮອບທີສອງ ຢູ່ເຮືອນທາງຝ່າຍເຈົ້າສາວນະ ໄດ້ຂີ່ລົດອອກຈາກເຮືອນທາງຝ່າຍເຈົ້າບ່າວທຸກຄົນເລີຍ ເພາະວ່າເຂົາເຈົ້າໜ້າຈະແຕ່ງງານຢູ່ບ້ານດຽວກັນເລີຍນະ ປະມານນັ້ນ ໜ້າຈະແຕ່ງງານຢູ່ບ້ານດຽວກັນ. ມັນໜ້າຈະແມ່ນມື້ອື່ນເຂົາເຈົ້າຊິໄປສົ່ງນາງນະ. ງານຕ່າງໆກໍໜ້າຈະແມ່ນມື້ອື່ນແຫຼະ ມື້ນີ້ໜ້າຈະແມ່ນມື້ເລີ່ມອີ່ຫຍັງເລີຍທຸກຄົນເອີຍ. ໂອ້ ສຽງເພງນະກຳລັງຢູ່. ເອົາ ທຸກຄົນເອີຍ ໄດ້ເຂົ້າມາບ່ອນເຮືອນເຈົ້າສາວອີກຮອບໜຶ່ງເລີຍຕອນນີ້ນະ. ເພິ່ນເຄີຍຂັດເພິ່ນ ເພິ່ນກໍບໍ່ໄດ້ບັງຄັບດອກ ແຕ່ວ່າເຮົາກໍເບິ່ງເພິ່ນແດ່ວ່າຊັ້ນເນາະ. ມີຫຍັງນຳກິນບໍ່ ນ້ຳແຂງບໍ່ ລູກຫຼານ. ເອົາ ທຸກຄົນເອີຍ ທາງພຸ້ນກໍໜ້າຈະຊົນລະວົນກັບສຽງເພງເຂົາເຈົ້າໄດ້ເປີດນະ. ນີ້ເດ້ ຢູ່ເຂດນີ້ ທາງພຸ້ນມັນແມ່ນບ່ອນເຂົາເຈົ້າຄົວອາຫານ ຫຼືວ່າບ່ອນເຂົາເຈົ້າແຕ່ງຢູ່ຄົວກິນອີ່ຫຍັງ ໜ້າຈະແບບສູງໆແບບນັ້ນເລີຍເດ້ ເຂົາເຈົ້າຄົວອາຫານແບບສູງໆແບບນັ້ນເລີຍນະ. ພຸ້ນ ໜ້າຈະແມ່ນເທິງພຸ້ນແຫຼະ. ອັນນີ້ຄືສາວໆ ຫຼືວ່ານ້ອງໆເພິ່ນນະ ກຳລັງລ້າງຖ້ວຍລ້າງຈານອີ່ຫຍັງ ໜ້າຈະແມ່ນລ້າງຈຸດນີ້ເລີຍນະ. ກະພຸ້ຍນ້ຳເຕັມຢູ່ນີ້ ສາມ ສີ່ ຫ້າກະພຸ້ຍ ໜ້າຈະເຕັມແບບນີ້ເລີຍ. ນີ້ຄືມັນໜ້າຈະແມ່ນຜູ້ສາວນ້ອຍຢູ່ໃນໝູ່ບ້ານແຫຼະ ເຂົາເຈົ້າໜ້າຈະລ້າງຈານແບບນີ້ເລີຍເດ້. ທຸກຄົນເອີຍ ເອົາ ອັນນີ້ ແລະອີກຢ່າງ ອັນນີ້ມັນໜ້າຈະແມ່ນບ່ອນເຂົາເຈົ້າໄດ້ປີ້ງອາຫານອີ່ຫຍັງເດ້. ໜ້າຈະປີ້ງຈຸດນີ້ເລີຍ ມັນໜ້າຈະແມ່ນໂຕງົວເດ້ ຢູ່ເຂດນີ້ເຂົາເຈົ້າໜ້າຈະຂ້າໂຕງົວເລີຍ ໜ້າຈະປີ້ງແບບນີ້ ແລ້ວເຂົາເຈົ້າຈະແກງອາຫານແບບນັ້ນເດ້. ເອົາ ທຸກຄົນເອີຍ ຕອນນີ້ບ່າວເຄກະຢູ່ນີ້ແຫຼະ ຢູ່ເຮືອນທາງຝ່າຍເຈົ້າສາວນະ. ອັນນີ້ຄືລົດເຄື່ອງສຽງກະໜ້າຈະມາຮອດໄດ໋. ເຄື່ອງສຽງເຂົາເຈົ້າຊິເປີດຢູ່ໃນງານດອງງານແຕ່ງນີ້ແຫຼະ. ເອົາ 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 ນີ້ ອັນນີ້ຄືເຄື່ອງສຽງ ໂອ້ ແຮງຫຼາຍສຸດເລີຍທຸກຄົນເອີຍ. ໜ້າຈະແມ່ນເຂົາເຈົ້າຈະຈັດລອບລຳວົງໃນຍາມມື້ຄືນນີ້ແຫຼະ ນີ້ເດ້ນະ. ປະເພນີຢູ່ເຂດນີ້ກະເຂົາເຈົ້າຕ້ອງໄດ້ຈັດຂຶ້ນແບບຕ້ອງມີເຄື່ອງສຽງອີ່ຫຍັງເລີຍ ປະມານນີ້ແຫຼະ. ເອົາ ທຸກຄົນເອີຍນະ ຜ່ານໄປເປັນ 1 ນາທີ ຕອນນີ້ເຂົາເຈົ້າໜ້າຈະຍົກລົງເຄື່ອງສຽງປະມານນີ້ເລີຍ. ອັນນັ້ນຄືມັນໜ້າຈະແມ່ນສຽງກາງ ເຂົາເຈົ້າຈະໄດ້ຍົກຂຶ້ນໃນຕອນນີ້. ສຳລັບສຽງເບສ ເຂົາເຈົ້າຈະປະກອບແລ້ວ. ອັນໃດ ຢູ່ເຂດນີ້ ແຖວນີ້ ເຂົາເຈົ້າຈະຕິດຕັ້ງເຄື່ອງສຽງແບບນີ້ໄດ໋ນະ. ໂອ້ຍ ໜ້າຈະສູງເລີຍ ມັນຈະເກືອບໆກັບຫຼັງຄາເຮືອນເລີຍ ຄວາມສູງທຸກຄົນເອີຍ. ເອົາ ທາງຫຼັງມັນໜ້າຈະແມ່ນສຽງເພງ ສຽງເພງທີ່ລຳໂພງນ້ອຍເຂົາເຈົ້າໄດ້ເປີດນະ. ມັນມີສີ່ລຳໂພງເດ້ ມັນມີສີ່ໜ່ວຍເດ້ທຸກຄົນເອີຍ. ສຽງກາງມັນມີສີ່ໜ່ວຍເດ້. ລາວພາກັນຍົກແບບນີ້ເລີຍ ນີ້ ນີ້ ອ້າຍຜູ້ພາຍທົງນີ້ ມັນໜ້າຈະແມ່ນເຈົ້າຂອງເຄື່ອງສຽງເລີຍຜູ້ນີ້ນະ. ເອົາ ທຸກຄົນເອີຍ ສ່ວນເທິງເຮືອນກໍໜ້າຈະແມ່ນຊົນລະວົນນະ. ມື້ໄທເຄີຍກໍອາດຈະແມ່ນຄົນບ້ານດຽວກັນ ເຂົາເຈົ້າໜ້າຈະຊົນລະວົນ ລົມເລື່ອງຮີດເລື່ອງຄອງ ກໍໜ້າຈະແມ່ນຢູ່ເທິງເຮືອນພຸ້ນແຫຼະ. ທາງນີ້ນະ ເຂົາເຈົ້າກຳລັງຕິດຕັ້ງເລີຍ ລຳໂພງກາງມັນໜ້າຈະແມ່ນມີຢູ່ສີ່ລຳໂພງອີ່ຫຍັງນະ. ສ່ວນເບສກໍໜ້າຈະແມ່ນແປດເລີຍ. ໂອ້ ນີ້ແຫຼະ ລົດເຄື່ອງສຽງ ອັນນີ້ແມ່ນບ່ອນເຂົາເຈົ້າຢາກມ້ຽນເຄື່ອງປຸງ ບໍ່ວ່າຊິເປັນແອມ ພາວເວີ ອີ່ຫຍັງຕ່າງໆ ກໍໜ້າຈະເກັບມ້ຽນຢູ່ຈຸດນີ້ເລີຍ. ອັນນີ້ກຳລັງກະກຽມສາຍຝົງສາຍໄຟ ເຂົາເຈົ້າຈະສຽບປະກອບກັບແອມອີ່ຫຍັງ ແລ້ວກໍປະກອບກັບຕູ້ອີ່ຫຍັງເລີຍ. ສ່ວນທາງພຸ້ນນະ ໜ້າຈະຊົນລະວົນກັບກິນເຫຼົ້າເມົາສຸລາເດ້ ກຳລັງນັ່ງໂຕະນັ່ງຕັ່ງອີ່ຫຍັງຕ່າງໆ. ນີ້ອ້າຍເພິ່ນນະກຳລັງຊົນລະວົນຢູ່ ຈະໄປຕໍ່ຢູ່ຈຸດນັ້ນເລີຍທຸກຄົນເອີຍ. ແຕ່ວ່າເຮົາຍັງບໍ່ທັນໄດ້ຮູ້ວ່ານ້ອງຄົນໃດທີ່ເປັນເຈົ້າສາວນະ. ມັນໜ້າຈະແມ່ນເທິງເຮືອນນີ້ແຫຼະຈະເປັນເຈົ້າສາວ ມັນໜ້າຈະແມ່ນນ້ອງຢູ່ເທິງເຮືອນແຫຼະ. ຜູ້ສາວເຮົາຈະເຫັນຫຼາຍຄົນຢູ່ ກຳລັງປະກອບໃສ່ບ່ອນປົງໄດ້ສຳລັບແອມ. ອັນນັ້ນຄືແອມແກ່ເບສແກ່ກາງອະໄລປະມານນັ້ນແຫຼະນະ. ບ່າວເຄກໍບໍ່ຄ່ອຍໄດ້ຊິນ ບໍ່ຄ່ອຍໄດ້ຮູ້ກັບເລື່ອງໂຕນີ້ ເລື່ອງແອມ ເລື່ອງອີ່ຫຍັງ ເລື່ອງເຄື່ອງສຽງທຸກຄົນເອີຍ. ມີແຕ່ໄປອັນ ໃຫ້ທຸກຄົນໄດ້ເບິ່ງຄ່າວໆປະມານນີ້ແຫຼະນະ. ໂອ້ ເຂົາເຈົ້າຫາມຕຽງ ແລ້ວມາປົງຢູ່ຈຸດນີ້ ໃຫ້ຄົນທີ່ເປີດເພງໜ້າຈະນອນພັກຢູ່ຈຸດນີ້ແຫຼະ. ໂອ້ ຄັກເດ້ ເຂົາເຈົ້າເຮັດຕຽງແບບນີ້. ເປີດ 8.8 ໄດ້ຈົບ. ອຸປະກອນ ຫຼືວ່າພວກອັນໝໍ້ຍົກໝໍ້ສາກ ເຂົາເຈົ້າໄດ້ສາກໄຟ ເພີ່ມໄຟ ຕັດໄຟ ໜ້າຈະແມ່ນຢູ່ຈຸດນັ້ນແຫຼະ. ເອົາ ກຳລັງຕໍ່ ກຳລັງອີ່ຫຍັງເລີຍ ອ້າຍເພິ່ນນະ. ສາຍກໍໜ້າຢູ່ ມັນໜ້າຈະແມ່ນກາງເວທີ ບ່ອນເຂົາເຈົ້າຈະຟ້ອນ ໜ້າຈະແມ່ນຈຸດນີ້ແຫຼະ. ນີ້ສາຍໄຟ. ສ່ວນເທິງພຸ້ນ ຫຼືວ່າຄົນທີ່ຄົວອາຫານ ຫຼືວ່າແມ່ຄົວພໍ່ຄົວອີ່ຫຍັງ ຄົນທີ່ຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນທີ່ມີງານແຕ່ງ ກໍໜ້າຈະຊົນລະວົນກັນກິນເຫຼົ້າກິນເບຍເລີຍຊ່ວງນີ້ນະ. ກາງຄືນກໍເຂົາເຈົ້າຈະຈັດລຳວົງອີ່ຫຍັງເດ້ ເຂົາເຈົ້ານີ້ກໍມີຮອບລຳວົງພິເສດໄດ້ສຳລັບພໍ່ຄົວແມ່ຄົວອີ່ຫຍັງຕ່າງໆນະ. ມາເຂົ້າເບິ່ງຈຸດນີ້ອີກຮອບໜຶ່ງ. ອັນນີ້ຄືນ້ຳທາງຈຸນ້ອງໆເພິ່ນໄດ້ເສີບໄວ້ ໄດ້ຕັກໄວ້ເຕັມກະຕິກອີ່ຫຍັງແບບນີ້ ແລ້ວກໍພາກັນຕັ້ງໄວ້ ຫຼືວ່າປົງໄວ້ຢູ່ຈຸດນີ້ເລີຍ. ຖ້າໃຜທີ່ຕ້ອງການອີ່ຫຍັງ ແລ້ວກໍພາຍົກເອົາມາເສີບ ເອົາແມ່ນຫຍັງນີ້. ນີ້ນ້ອງມົນເຂົາເຈົ້າລ້າງຖ້ວຍລ້າງບ່ວງອີ່ຫຍັງເລີຍທຸກຄົນເອີຍນະ. ເຮືອນຊານຢູ່ເຂດນີ້ກໍຢ່າງທີ່ເຫັນນີ້ແຫຼະ ບໍ່ທຳມະດາ. ບາງຫຼັງກໍໜ້າຈະມີເຮືອນແປນເຮືອນຫຍັງເລີຍ ແຕ່ວ່າບ່ອນເຂົາເຈົ້າແຕ່ງຢູ່ຄົວກິນມັນໜ້າຈະຮົ່ມເຢັນດີຈຸດນີ້ເລີຍ. ແມ່ເຖົ້າເພິ່ນໜ້າຈະລ້າງບ່ອນທີ່ເຂົາເຈົ້າຢາກຄົວອາຫານຊຸບລາບນະ ລ້າງຄັນຊາມອີ່ຫຍັງເລີຍ. ໂອ້ ກຳລັງຕໍ່ ກຳລັງຫຍັງເລີຍ. ມາຢູ່ຈຸດນີ້ ອັນນີ້ເຂົາເຈົ້າ ມັນໜ້າຈະແມ່ນເຂົາເຈົ້າເອົາຜ້າບັດມາມຸງເດ້ນີ້ ມຸງບ່ອນເຂົາເຈົ້າທີ່ຕົ້ມເຂົ້າ ຫຼືວ່າໜຶ້ງເຂົ້າ. ໂອ້ ທຸກຄົນເອີຍ ຢູ່ເຂດນີ້ກໍໜ້າຈະໜຶ້ງເຂົ້າໃສ່ໝໍ້ໃຫຍ່ແບບນີ້ຄືກັນເດ້ນະ. ຫຼາຍໆງານແຕ່ງທີ່ບ່າວເຄໄດ້ທ່ຽວກໍໜ້າຈະເຫັນແບບນີ້ຄືກັນເບິດ ແຕ່ວ່າຢູ່ເຂດນີ້ເຂົາເຈົ້າຂຸດ ໜ້າຈະຄັກເດ້ນີ້. ນີ້ເຂົາເຈົ້າໜ້າຈະຂຸດແບບນີ້ເລີຍ ເບິ່ງນະ. ໂອ້ ຟືນນະ ເຂົາເຈົ້າເອົາເຂົ້າຢູ່ມັນບ່ອນດຽວ ມັນໜ້າຈະມີປ່ອງດຽວເດ້ສຳລັບຟືນນີ້. ອາຫານເດ້ ກະດູກອາຫານໂຕນີ້ ກະດູກງົວອີ່ຫຍັງ. ໂອ້ ເອົາ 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 ເຂົາເຈົ້າໜ້າຈະຍົກຂຶ້ນບ່ອນນີ້ເດ້ ເອົາໄວ້ສູງໆບ່ອນນີ້ເລີຍນີ້ ເພາະວ່າປອດໄພກັບສັດລ້ຽງອີ່ຫຍັງ ບໍ່ວ່າຊິເປັນໄກ່ ໝູ ໝາ ອີ່ຫຍັງກໍໜ້າຈະຂຶ້ນກິນບໍ່ໄດ້ແຫຼະ ສູງໆແບບນີ້ ໜ້າຈະສູງເກືອບ 2 ແມັດເລີຍ ຫຼືວ່າແມັດປາຍເລີຍ. ເອົາ ຕອນນີ້ກະບ່າວເຄຢູ່ທີ່ບ່ອນເຂົາເຈົ້າໄດ້ຊ້ອມເປີດ ກຳລັງເປີດ ກຳລັງຊິເປີດເພງເປີດຫຍັງເດ້. ອັນນີ້ບ່ອນຈຸດເຂົາເຈົ້າໄດ້ວາງ ໄດ້ປົງພາວເວີອີ່ຫຍັງ ແອມອີ່ຫຍັງຕ່າງໆ. ອັນນີ້ມັນໜ້າຈະແມ່ນເຈົ້າຂອງເຄື່ອງສຽງເລີຍ ແຕ່ວ່າໂຄສົກບາງທີກະມັນໜ້າຈະແມ່ນອ້າຍເພິ່ນແຫຼະທີ່ເປັນໂຄສົກນະ. ກຳລັງຊິເປີດເພງເລີຍຕອນນີ້ ນີ້ ຖ້າຟັງນຳກັນວ່າມັນຈະຂຶ້ນແບບໃດສຳລັບສຽງ. ບ່າວສາລີກໍໜ້າຈະນັ່ງຢູ່ຈຸດນີ້ແຫຼະ. ເອົາ ທຸກຄົນເອີຍ ຕອນນີ້ບ່າວເຄໄດ້ຫຍັບອອກຈາກຈຸດນັ້ນ ບ່ອນຈຸດເຄື່ອງສຽງນະ ມາຢູ່ຈຸດນີ້. ອັນນີ້ມັນໜ້າຈະແມ່ນຕົ້ນກ້ວຍທີ່ເຂົາເຈົ້າຢາກມາປູກມາຝັງຢູ່ຈຸດບ່ອນນັ້ນເລີຍ. ນີ້ ນ້ອງຄົນນີ້ກໍໜ້າຈະໄປຢາກຖືຕົ້ນກ້ວຍນີ້ແຫຼະ. ມີທັງຕົ້ນກ້ວຍຕົ້ນອ້ອຍໄດ໋ນີ້ ເຂົາເຈົ້າມາໃສ່ນຳກັນເລີຍ. ໜ້າຈະແມ່ນແບບນີ້ເລີຍ ເຂົາເຈົ້າຈະມາໃສ່ນະນີ້. ອັນນີ້ກໍຖືວ່າສັນຍະລັກຂອງຄົນ ສປປ ລາວນະ ຖ້າວ່າມີງານແຕ່ງກໍເຂົາເຈົ້າຕ້ອງໄດ້ຝັງຕົ້ນກ້ວຍຢູ່ກາງເວທີ ບ່ອນເຂົາເຈົ້າໄດ້ຟ້ອນລຳວົງອີ່ຫຍັງນະ ກາງຄືນຈົນຮອດມື້ອື່ນ ຕົ້ນກ້ວຍໂຕນີ້ນະ. ແຕ່ວ່າມີບາງງານແຕ່ງກໍຈະມີຮອດໝາກຮອດປີເລີຍເດ້ນະ. ໃນວິດີໂອບ່າວເຄກໍໜ້າຈະມີນະທຸກຄົນເອີຍ ມີທັງປີ ມີທັງໝາກມັນເລີຍນະ. ເອົາ ທຸກຄົນເອີຍ ຜ່ານໄປເປັນ 10 ນາທີ ຕອນນີ້ບ່າວເຄມາເຂົ້າຢູ່ຈຸດນີ້ຄືເກົ່າ. ອັນນີ້ແມ່ນນ້ອງໆເພິ່ນກຳລັງມັດເຊືອກຢາງ ເພາະວ່າເຂົາເຈົ້າຊິຫ້ອຍໝາກປູມເປົ້າຕາມນີ້ເລີຍເດ້ນະ. ໝາກປູມເປົ້າກໍໜ້າຈະແມ່ນເທິງເຮືອນພຸ້ນແຫຼະ. ບາດໂທ້ ຫຼາຍໆເລີຍທຸກຄົນເອີຍ ຜູ້ ເຕັມເລີຍນະ. ເຂົາເຈົ້າໜ້າຈະລົງມາຜູກຢູ່ຈຸດນີ້ແຫຼະ. ເອົາ ໜ້າຈະແມ່ນໄຟແສງສີເດ້ ໄຟແສງສີທີ່ກະພິບກັບສຽງເພງນະ ເຂົາເຈົ້ານະຫ້ອຍ. ນີ້ ໜ້າຈະມີໝາກປູມແຫຼະຢູ່ແຖວນີ້ນະ. ເຂົາເຈົ້າກຳລັງເອົາລົງມາປູມເປົ້າ ຊິໄປມັດໄວ້ບ່ອນສາຍ ບ່ອນເຊືອກທີ່ເຂົາເຈົ້າ ອັນນີ້ເດ້ ນີ້ ມັນໜ້າຈະແມ່ນຈຸຜູ້ສາວນ້ອຍນັ້ນແຫຼະທຸກຄົນເລີຍນະ. ຜູ້ສາວນ້ອຍຢູ່ໃນໝູ່ບ້ານ ຫຼືວ່ານ້ອງໆເຈົ້າສາວຫັ້ນແຫຼະ. ໝາກປູມກໍໜ້າຈະຫຼາຍໆເລີຍ. ນົກເຂົາຈົນວ່າໜ້າອາຍແລ້ງ ເລາະຂາຍນົກເຂົາຈົນວ່າໜ້າອາຍແລ້ງ ເຫັນໃຈ ທາງໃດຫົວໃຈຂົມຂື່ນ ເມື່ອນ້ອງມີສາຍອື່ນ ແລ້ວນາງປ່ຽນໃຈເລີກລາ ຄັ້ງໜຶ່ງຄັ້ງສອງ ກໍພໍທົນໄຫວແກ້ວຕາ ມາເຖິງຄັ້ງສີ່ນີ້ນະ. ທຸກຄົນເອີຍ ຕອນນີ້ກໍໜ້າຈະເກືອບ 19 ໂມງນະ ເຂົາເຈົ້າກໍໜ້າຈະສົນລະວົນ ຢ່າງທີ່ທຸກຄົນໄດ້ເຫັນນີ້ເລີຍ. ອັນນີ້ແມ່ນ ໜ້າຈະແມ່ນເຂົາເຈົ້າມາເປີດໝາກກະລັອກ ຫຼືວ່າກຸ້ງໄກ່ ຢູ່ຝັ່ງລາວນະ ເຂົາເຈົ້າເອີ້ນວ່າກຸ້ງໄກ່ເດ້ ພາກັນຫຼິ້ນກຸ້ງໄກ່ແບບສົນລະວົນອຶກກະທຶກແບບນີ້ເລີຍ. ໂອ້ ຢູ່ເຂດນີ້ກະນິຍົມກັນຫຼິ້ນຫຼາຍແບບນີ້ໄດ໋ທຸກຄົນເອີຍ. ນີ້ເຫັນບໍ່ ພາກັນເປີດດອກໄຟແຕ່ຫົວແລງເລີຍ. ເຂົາວ່າຈັ່ງໃດເນາະ ພີ່ນ້ອງປ້ອງປາຍບ້ານເຮົາ ຄືມິດຈີຫຼີແທ້ເນາະ ທາງແມ່ຄອບແມ່ຄົວກໍໄດ້ເນາະ ພ້ອມແລ້ວບໍ່ວ່າຊັ້ນເດ້ເນາະ. ເຈົ້າ ເອົາເຂົ້າສູ່ແລ້ວ ຫານ້ອງນ້ຳວ່າຊັ້ນເດ້ເນາະ ຍັງຂາດອີກຜູ້ໜຶ່ງເດີ ທາງອະນຸກຳມະການເຮົາກໍຈັດກັນເຂົ້າມາ ທັງຜູ້ຊາຍຜູ້ສາວບ້ານເຮົາກໍໄດ້ເນາະ. ໂອ້ຍ ອອກມາຄົບແລ້ວບາດທີນີ້ ທາງຜູ້ສາວງາມໆວ່າຊັ້ນເດ້ ຢ່າລືມໄປຫາອີຕາປະສົງເດີ. ເຈົ້າ ເຂົາເຈົ້າຊິຈັດຮອບລຳວົງສາມັກຄີເດ້ ທາງເຈົ້າບ່າວເຮົານະ ເອົາກ້າວເຂົ້າສູ່ເວທີແດ່ເດີ ທາງເຈົ້າບ່າວ ເອົາບໍ່ກົ້ມກໍໄດ້ວ່າຊັ້ນເດ້ ເອົາບໍ່ແມ່ນພໍ່ເຖົ້າວ່າຊັ້ນເນາະ. ຢູ່ເຂດນີ້ເຂົາເຈົ້າບໍ່ໄດ້ຜູກແຂນໃນຍາມກາງຄືນເດີ. ນີ້ ອັນນີ້ຄືເຈົ້າບ່າວພາກັນອອກມາແບບນີ້ເລີຍ. ເຈົ້າ ທາງເຈົ້າບ່າວເພິ່ນກໍໄດ້ກ້າວເຂົ້າສູ່ເວທີແລ້ວ ທາງເຕັກນິກເຮົາເພິ່ນເລັ່ງເພງໃຫ້ແດ່ວ່າຊັ້ນເນາະ ສອງຮອບຊ້ອນມອບໃຫ້ທາງເຈົ້າບ່າວເຈົ້າສາວເຮົາ ເປີດເປັນຮອບແລກແຫກໝານເນາະ. ນອນກັນແລະກັນເດີ ຮັກກັນຈົນເຖົ້າຈົນແກ່ພຸ້ນລະເນາະ ເອົາຄວາມເຈັບຢ່າໄດ້ ຄວາມໄຂ້ຢ່າມີກັນແລະກັນເນາະ. ເອົາ ບໍ່ເວົ້າຫຼາຍໃຫຍ່ຮາງ ພີ່ນ້ອງເອີຍເນາະ ເອົາປະຊາສຳພັນທາງໃນບ້ານເຮົາ ອອກມາປະກາດກົດລະບຽບບ້ານໃຫ້ອີຕາປະສົງແດ່ແປັບໜຶ່ງວ່າຊັ້ນເນາະ ເອົາ ບໍ່ໄດ້ດົນດອກວ່າຊັ້ນເດ້. ເຈົ້າພາບເພິ່ນວ່າ ຜູ້ໃດສ້າງບັນຫານີ້ ງົວໂຕໜຶ່ງ ເງິນ 10 ລ້ານ ເພິ່ນວ່າເນາະ. ສົມມຸດວ່າເປັນເງິນເຟີ້ເດີ ສົມມຸດເດີ ພີ່ນ້ອງເດີ. ຫຼັງຈາກທີ່ເຂົາເຈົ້າຮອບລຳວົງສາມັກຄີ ຫຼືວ່າຮອບປະຖົມມະເລີກເຈົ້າບ່າວເຈົ້າສາວ ຕອນນີ້ທາງພຸ້ນເຂົາເຈົ້າກຳລັງປະກາດກົດລະບຽບຂອງໝູ່ບ້ານເຂົາເຈົ້າເດ້ນະ. ຕອນນີ້ບ່າວເຄມາຢືນຢູ່ຈຸດນີ້ ຈະໃຫ້ທຸກຄົນໄດ້ເບິ່ງຕະຫຼາດຕະຫຼີ ເຂົາເຈົ້າໜ້າຈະມາວາງຂອງຂາຍແບບນີ້ ບໍ່ວ່າຊິເປັນຂະໜົມອີ່ຫຍັງເລີຍນີ້ ໜ້າຈະຂາຍແບບນີ້ເດ້ ຢູ່ແຖວນີ້. ຜູ້ທີສອງ ນ້ອງນາງສາວນຸດ ພີ່ນ້ອງ ຜູ້ທີສາມ ນ້ອງນາງສາວບຸນຊົງ ຜູ້ທີສີ່ ນ້ອງນາງສາວຄຳລອງ ວ່າຊັ້ນເນາະ. ໂອ້ຍ ທາງເອື້ອຍເຮົານີ້ກໍໄດ້ອອກມາດຸແທ້ເດ້ ວ່າຊັ້ນເນາະ ບໍ່ເມື່ອຍບໍ່ ທາງເອື້ອຍຄຳລອງເຮົາກໍໄດ້ເນາະ. ໂອ້ຍເນາະ ເອົານຳໜ້າປະທາງເດີ ທາງເອື້ອຍບຸນຊົງເຮົານະ. ໂອ້ຍ ໄດ້ມີຊື່ສຽງລຽງນາມແລ້ວ ທາງເອື້ອຍຄົນງາມເນາະ ໂອ້ຍ. ເຂົາເຈົ້າມາຂາຍເຄື່ອງຂອງຢູ່ນີ້ເດ້ ບໍ່ວ່າຊິເປັນຂາຍລູກຊີ້ນ ຂາຍຂະໜົມອີ່ຫຍັງ. ສ່ວນທາງພຸ້ນນະກຳລັງຈັດຮອບອີ່ຫຍັງເລີຍ. ທາງເອື້ອຍບຸນຊົງນີ້ຕັ້ງໂຕະຕັ້ງເວທີເລີຍວ່າຊັ້ນນະ ບໍ່ຕ້ອງອອກມາວ່າຊັ້ນ. ເອົາ ມື້ນີ້ເບິດຄືນແນ່ນອນ. ແລະກາງຄືນກະເຂົາເຈົ້າຊົນລະວົນກັນເສີບອາຫານອີ່ຫຍັງຕ່າງໆເລີຍ. ເຈົ້າ ເອົາໄປບ່ອນລາຍໃຫຍ່ຫັ້ນພີ່ນ້ອງເອີຍ ເອົາເຊີນທາງ ທາງພຸ້ນນະ ເຂົາເຈົ້າຊົນລະວົນກັນ ກຳລັງເອີ້ນໃສ່ເອີ້ນຫາຜູ້ແສຜູ້ສາວເລີຍ ຫຼືວ່າກຳລັງຈັດຮອບລຳວົງອີ່ຫຍັງນະ. ນີ້ແຫຼະ ຢູ່ເຂດນີ້ເຂົາເຈົ້າຈະຈັດຮອບແບບນີ້ເລີຍ. ອັນນີ້ມັນໜ້າຈະແມ່ນຄົນທີ່ມາສັ່ນກຸ້ງໄກ່ ຫຼືວ່າໝາກກະລັອກອີ່ຫຍັງນະ. ເບິ່ງນະ ຊົນລະວົນຢູ່ທຸກຄົນເລີຍ. ນັ້ນຄືຜູ້ສາວເດ້ຮະ. ເປັນໃດເນາະ ຮອບນີ້ຄືມັນໜ້າຈະແມ່ນຮອບຜູ້ສາວເລີຍນະ ໜ້າຈະແມ່ນຮອບຜູ້ສາວ ພີ່ນ້ອງບໍ່ ຕ້ອງຂໍໂທດ ແລະກະທັງມີເຈົ້າສາວອອກມາຟ້ອນອີກເດ້. ເອົາໄປຈົບບໍ່ແຮງປານໃດເນາະ. ໂອ້ຍ ພີ່ນ້ອງເອີຍນະ. ທຸກຄົນເອີຍ ຕອນນີ້ກໍຕອນເຊົ້ານະ. ເອົາ ສະບາຍດີອີກເທື່ອໜຶ່ງທຸກຄົນເອີຍ. ມື້ນີ້ເປັນມື້ທີສອງນະ. ຕອນນີ້ເວລາໜ້າຈະ 6 ໂມງກັບ 11 ນາທີ. ອັນນີ້ຄືອ້າຍເພິ່ນທີ່ກຳລັງເປີດເຄື່ອງສຽງໃນຍາມມື້ຄືນ. ຕອນນີ້ກໍໜ້າຈະນອນເລີຍ. ເປະບໍ່? ບໍ່ຮູ້ຕື່ນເລີຍ. ໜ້າຈະນອນແບບນີ້ເດ້. ທຸກຄົນເອີຍ ທາງພຸ້ນກຳລັງຊົນລະວົນກັນເສີບອາຫານ ຫຼືວ່າກຳລັງຊົນລະວົນກັນໜຶ້ງເຂົ້າເດ້. ກຳລັງແຕ່ງຢູ່ຄົວກິນ. ອັນນີ້ຄືຈຸແມ່ຄົວທາງຝ່າຍຍິງ. ສ່ວນທາງພຸ້ນມັນໜ້າຈະແມ່ນຈຸແມ່ຄົວທາງຝ່າຍຊາຍ ເຮົາຕ້ອງເອີ້ນວ່າພໍ່ຄົວນະ. ສ່ວນທາງພຸ້ນນະ ກຳລັງຊົນລະວົນກັນເປີດເພງຢູ່. ນີ້ ແມ່ເຖົ້າເພິ່ນກະໜ້າຈະຖືຕິບເຂົ້າແບບນີ້ໄດ໋ ພາກັນໄປກິນແຕ່ເຊົ້າເລີຍ ເພາະວ່າຄົນທາງນີ້ນະ ເຂົາເຈົ້າເຮັດກິນແຕ່ເຊົ້າ ແລ້ວພາກັນກິນແຕ່ເຊົ້າແບບນີ້ເລີຍນີ້. ເອົາ ທຸກຄົນເອີຍ ຕອນນີ້ບ່າວເຄມາຢູ່ຈຸດນີ້ນະ ມາຢູ່ຈຸດເຂົາເຈົ້າແຕ່ງຢູ່ຄົວກິນຈຸດນີ້ນະ. ອັນນີ້ໜ້າຈະແມ່ນເຂົາເຈົ້າຈະສຸບລາບໃນຍາມຕອນເຊົ້າ ສຳລັບອັນແມ່ຄົວທາງຝ່າຍຍິງນະ. ເຂົາເຈົ້າມາສຸບລາບແບບນີ້ເລີຍ. ໂອ້ ຢູ່ສູງໆແບບນັ້ນໄດ໋. ອັນນີ້ຄືໜ້າຈະແມ່ນຖ້ວຍບ່ວງຈານອີ່ຫຍັງຕ່າງໆ ເຂົາເຈົ້າໜ້າຈະລ້າງລຽບຮ້ອຍແບບນີ້ເລີຍ. ໃນຍາມຕອນເຊົ້າເຂົາເຈົ້າຈະທຳອາຫານແບບນີ້ໄດ໋. ທຸກຄົນເອີຍ ທາງນີ້ນະກຳລັງຫວາຍເຂົ້າ ສະຫວາຍເຂົ້າອີ່ຫຍັງປະມານນັ້ນເລີຍນະ. ຫຼັງຈາກທີ່ສຸກ ແມ່ເຖົ້າເພິ່ນກໍໜ້າຈະໜຶ້ງເຂົ້າແບບນີ້ເດ້ ຍາມຕອນເຊົ້ານະ ເພາະວ່າເຂົາເຈົ້າຈະໜຶ້ງເພື່ອຢ້ານເຂົ້າບໍ່ພໍເດ້ທຸກຄົນເອີຍ. ນີ້ ຕອນນີ້ນະ ເຂົາເຈົ້າກຳລັງຜັດໃຫ້ມັນເຢັນລະ ເຂົາເຈົ້າຈະເອົາມາໃສ່ຖົງຢາງ ມາໃສ່ເກດອັນນັ້ນແຫຼະ. ນີ້ ແບບນີ້ເລີຍ ເຂົາເຈົ້າແຕ່ງຢູ່ຄົວກິນນະ. ທັງບ່າວພົນ ແລະກໍອ້າຍຮັກ ເພິ່ນຂໍມາ ເພງສົ່ງນ້ອງຮຽນຄູ ທາງແອນ້ອຍນິພົນ ຈິດາວເພັດໄດ້ຮ້ອງໄວ້. ຂໍອະນຸຍາດຄຸນບຸນພາ ມອບເພງນີ້ໃຫ້ພີ່ໆນ້ອງໆເລີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີນະ. ຕອນນີ້ເວລາໜ້າຈະ 7 ໂມງກັບ 27 ນາທີ. ຕອນນີ້ເຂົາເຈົ້າໜ້າຈະມອດເຄື່ອງສຽງ ຫຼືວ່າມອດຕູ້ນະ ມອດລຳໂພງ ເຂົາເຈົ້າໜ້າຈະປິດກ່ອນຊົ່ວໂມງນີ້ນະ ເພາະວ່າເຂົາເຈົ້ານັ່ງ ມັນໜ້າຈະລົ້ມເລື່ອງຮີດຄອງປະເພນີຢູ່ເທິງເຮືອນ ເຂົາເຈົ້າໜ້າຈະປິດສຽງເພງກ່ອນທຸກຄົນເອີຍ. ນີ້ບໍ່ໄດ້ຍິນເລີຍ ງຽບຕອນນີ້ ເພາະວ່າໝູ່ບ້ານເຂົາເຈົ້າກະຖືວ່າງານນີ້ນະ ງານແຕ່ງຄັ້ງນີ້ອາດຈະບໍ່ໄດ້ເຫັນງົວຄວາຍເດ້ ມັນໜ້າຈະແມ່ນມີຄືກັນນະທຸກຄົນເອີຍ ມີຄືກັນ ແຕ່ວ່າເຂົາເຈົ້າໜ້າຈະເຮັດແຕ່ດຶກແຕ່ເຊົ້າ ບ່າວເຄໜ້າຈະຕື່ນສວາຍນະ ກະເລີຍຖ່າຍໃຫ້ທຸກຄົນໄດ້ເບິ່ງບໍ່ໄດ້ນະ ທຸກຄົນເອີຍ. ແຕ່ວ່າຍັງບໍ່ທັນໄດ້ເຫັນເຈົ້າສາວໃນຍາມກາງເວັນ. ເອົາ ເຂົາເຈົ້າກະຊົນລະວົນນີ້ແຫຼະ ເຮັດວຽກຢູ່ນີ້ແຫຼະທຸກຄົນເອີຍນະ. ນີ້ອາຫານ ບາງຄົນບໍ່ໄດ້ກິນຢູ່ນີ້ກໍພາກັນເມືອກິນຢູ່ເຮືອນເລີຍ. ນີ້ ໂອ້ ລຽບ ໂອເຄບໍ່? ລຽບ ໂອ້ ເອົາ ເອົາ ຊິໄປກິນເຂົ້າ ເດັກນ້ອຍນະ ພາໄປກິນເຂົ້າຢູ່ນີ້ເລີຍ. ນີ້ແຫຼະ ສຽງເພງເຂົາເຈົ້າໜ້າຈະມອດຈະປິດໄວ້ແບບນີ້ ແຕ່ມັນໜ້າຈະຊົນລະວົນເລີຍທຸກຄົນເອີຍ. ເອົາ ກາງຄືນກະ 9 ໂມງ 10 ໂມງ ບ່າວເຄເມືອແຕ່ນີ້ນະ ເຂົາເຈົ້າໜ້າຈະຟ້ອນອີ່ຫຍັງ. ນີ້ຈຸດນີ້ ຕອນນີ້ໜ້າຈະບໍ່ຄ່ອຍເຫັນໝາກປຸມເປົ້າອີ່ຫຍັງເລີຍ. ໂອ້ ນີ້ໆ ຕຸງໆໆຢູ່ນະ ຢູ່ນີ້ແຫຼະທຸກຄົນເອີຍ. ຫຼັງຈາກທີ່ເຂົາເຈົ້າລົ້ມຮີດຄອງອີ່ຫຍັງແລ້ວ ເຂົາເຈົ້າມັນໜ້າຈະສົ່ງນາງ ອັນນີ້ມັນເກີບເລີຍ. ໂອ້ ຈະໂດຍບໍ່? ໂອ້ ເອົາ ໂອ້ ນີ້ໆ ສວນຫົວເຂົາເຈົ້າຄັກ ຄັກ ສວນຫົວເຂົາເຈົ້າ ມັນໜ້າຈະແມ່ນຢູ່ເທິງເຮືອນພຸ້ນແຫຼະ ເຂົາເຈົ້າລົ້ມເລື່ອງຮີດເລື່ອງຄອງນະ. ເຂົາເຈົ້າຈະລົ້ມແລ້ວໆ ເຂົາເຈົ້າຈະໜ້າຈະຜູກແຂນເດ້ ເພາະວ່າມື້ຄືນນີ້ກະບໍ່ມີການຜູກແຂນທຸກຄົນເອີຍ. ເຂົາເຈົ້າໜ້າຈະຜູກແຂນໃນຊ່ວງຕອນເຊົ້າຕອນນີ້ແຫຼະ ຜູ້ເຖົ້າຜູ້ແກ່ຜູ້ຫຼັກຜູ້ໃຫຍ່ເດ້ນີ້. ພາກັນລົ້ມເລື່ອງຮີດຄອງຕາມປະເພນີ ເພາະວ່າເຈົ້າບ່າວກະຢູ່ບ້ານດຽວກັນນີ້ແຫຼະ ເຂົາເຈົ້າໜ້າຈະໄປສົ່ງນາງ. ບໍ່ ແນວທັດວຽມາແຕ່ບ່ອນນີ້ ສັດເນາະ. ໂອ້ ນີ້ແຫຼະ ຄົນທີ່ມາງານດອງງານແຕ່ງອີ່ຫຍັງກໍຕ້ອງໄດ້ຖືໝອນຖືສິ້ນອີ່ຫຍັງໃດ໋ ຢູ່ເຂດນີ້ກໍຂາດບໍ່ໄດ້ ກໍຕ້ອງມີສິ້ນມີຫຍັງນີ້ແຫຼະ. ນີ້ຄືອ້າຍຄົນນີ້ ພໍ່ເຖົ້າຄົນນີ້ກໍໜ້າຈະຂຶ້ນເຮືອນເລີຍ. ນີ້ທາງນີ້ນ້ອງໆເພິ່ນກຳລັງເອົານ້ຳກິນເດ້ ເຂົາເຈົ້າເອົາມາໃສ່ກະຕິກແບບນີ້ ຢູ່ຝັ່ງລາວເອີ້ນວ່າກະຕິກນ້ຳໂຕນີ້. ດອກງວຍອະກີ້ ດອກງວຍກໍຄືນ້ຳກິນ ເຂົາເຈົ້າໃຫ້ນ້ອງໆເພິ່ນມາເຮັດ. ເອົາ ໄປແລ່ນນີ້ກໍຕາດີ. ທຸກຄົນເອີຍ ຫຼັງຈາກທີ່ຕັກນ້ຳເຕັມກະຕິກແລ້ວ ກໍຈະພາກັນໄປເສີບຄົນທີ່ນັ່ງໂຕະນັ່ງຕັ່ງຫັ້ນແຫຼະ. ເຂົາເຈົ້າຕ້ອງອາໄສນ້ອງໆນ້ອຍໆນີ້ແຫຼະນະ ນຳໄປເສີບທາງພຸ້ນເລີຍ. ອັນນີ້ຄືຝາອັດກະຕິກ ກະຕິກນ້ຳນະ. ພາກັນເສີບແລ້ວຖືໄປພຸ້ນ. ອັນມັນໜ້າຈະແມ່ນຢູ່ເທິງຢູ່ສູງ ໜ້າຈະແມ່ນຄົນທີ່ກຳລັງບົກແບ່ງອາຫານ ຫຼືວ່າຊຸບລາບອີ່ຫຍັງ ຄົວອາຫານຊະ. ເຮົາຕ້ອງເອີ້ນວ່າງ່າຍໆວ່າຄົນທີ່ແຕ່ງຢູ່ຄົວກິນ ໜ້າຈະແມ່ນຈຸດນັ້ນເລີຍນະ. ເອົາ ຜ່ານໄປເປັນ 1 ນາທີທຸກຄົນເອີຍ. ຕອນນີ້ໄປເບິ່ງເຂົາເຈົ້າແຫ່ເຂີຍເດ້. ໂອ້ ນະ ນີ້ແຫຼະທຸກຄົນເອີຍ. ງານນີ້ກະຕ້ອງມີແຫ່ເຂີຍແຫ່ຫຍັງເດ້. ມີແຫ່ເຂີຍແຫ່ນາງທຸກຄົນເອີຍ. ໝູ່ບ້ານເຂົາເຈົ້າ. ໂອ້ ຕອນນີ້ເວລາໜ້າຈະເກືອບ 8 ໂມງພໍດີ ເຂົາເຈົ້າຊິແຫ່ຮອດເຮືອນເຈົ້າສາວ. ຮອດພຸ້ນແລ້ວເຂົາເຈົ້າຕ້ອງມີການສົ່ງນາງ. ໂອ້ ກໍໜ້າຈະຊົນລະວົນກັບສຽງເພງເລີຍ. ຫ່ເຄີຍນະ. ອັນນີ້ເປັນຄັ້ງທີສອງ ບ່າວເຄໄດ້ເຫັນເຂົາເຈົ້າແຫ່ເຄີຍ ໃນວິດີໂອໃນຊ່ວງເດືອນ 4 ນະ ບ່າວເຄໄປທ່ຽວຢູ່ໃນໝູ່ບ້ານໜອງຫຼວງ ກະໄດ້ເຫັນເຂົາເຈົ້າແຫ່ເຄີຍແບບນີ້ແຫຼະ. ອັນນີ້ເປັນຄັ້ງທີສອງ ຫຼືວ່າເປັນວິດີໂອທີສອງທີ່ບ່າວເຄໄດ້ເຫັນເຂົາເຈົ້າໄດ້ແຫ່ເຄີຍ. ເປັນການແຫ່ເຄີຍ ແລ້ວມາຮອດພຸ້ນແລ້ວເຂົາເຈົ້າຕ້ອງໄດ້ໃຫ້ເງິນອີ່ຫຍັງນະ. ຫຼັງຈາກນັ້ນກໍເຂົາເຈົ້າໜ້າຈະຜູກຂໍ້ຕໍ່ແຂນໃນຍາມຕອນເຊົ້າຕອນນີ້ເລີຍ ຢູ່ເທິງເຮືອນນະ. ຫຼັງຈາກທີ່ເຂົາເຈົ້າຜູກແຂນແລ້ວ ບາງທີເຂົາເຈົ້າຊິຈັດລອບລຳວົງ, ຫຼັງຈາກຈັດລອບລຳວົງແລ້ວ ເຂົາເຈົ້າບາງທີກໍເຂົາເຈົ້າຈະສົ່ງນາງເລີຍໄດ໋. ທຸກຄົນເອີຍ ຜ່ານໄປເປັນ 4-5 ນາທີ ຫຼືວ່າ 10 ນາທີນະ. ຕອນນີ້ເຂົາເຈົ້າກໍໜ້າຈະລົງຈາກເຮືອນເຈົ້າສາວ. ອັນນີ້ມັນໜ້າຈະເຮືອນທີ່ເຂົາເຈົ້າມາບົ່ງບອກຜີຢູ່ນີ້ກ່ອນ ເພາະວ່າເຂົາເຈົ້ານີ້ຍັງຖືສາສະໜາຜີຫຍັງ ເຂົາເຈົ້າໜ້າມາບົ່ງບອກຜີ ມາຈ້ຳຜີ ມາຜູກແຂນຢູ່ເຮືອນຫຼັງນີ້ກ່ອນ ຈຶ່ງໄດ້ກັບມາບ່ອນເຮືອນຫຼັງທີ່ມີສຽງເພງ. ຕອນນີ້ເຂົາເຈົ້າກໍໜ້າຈະບົ່ງບອກຜີ ຫຼືວ່າຈ້ຳຜີອີ່ຫຍັງເດ້ ແລ້ວຈະຜູກແຂນຢູ່ນີ້ອີກປະມານ 2-3 ເສັ້ນນະ. ຫຼັງຈາກນັ້ນເຂົາເຈົ້າຈະລົງຈາກນີ້ມາຮອດຈຸດບ່ອນສຽງເພງ ເຂົາເຈົ້າຈະລຳວົງ. ໂອ້ ບ້ານສວນ ບ້ານສວນ ໂບລບໍ່? ເອີ ເອົາ ໂອເຄ ເດີ ເນາະ ສັດວຽຍນີ້ ໂອເຄ ຊຸນເອົາຊອຍໄດ້ ສັດວຽຍ ໂອ້ ວ່າອາລຸງໃຫຍ່ ໂອ້ ໂອ້ ນັ້ນໆໆ ທຸກຄົນເອີຍ ເຂົາເຈົ້າຕ້ອງໄດ້ບົ່ງບອກຜີຢູ່ນີ້ກ່ອນນະ. ທຸກຄົນເອີຍ ຕອນນີ້ເຂົາເຈົ້າໜ້າຈະຜູກແຂນແລ້ວ ແລ້ວເຂົາເຈົ້າກໍໜ້າຈະລົງມາ ຍ່າງໄປຮອດຈຸດນັ້ນ ແລ້ວເຂົາເຈົ້າຈະມາຟ້ອນລຳວົງເດ້. ຫຼັງຈາກຟ້ອນລຳວົງແລ້ວ ເຂົາເຈົ້າຊິໄປສົ່ງນາງເລີຍ. ນີ້ ເຈົ້າສາວ ເຈົ້າບ່າວໜ້າຈະລົງກ່ອນນະ ເກີບນະບໍ່ຕ້ອງໄດ້ໃສ່ເລີຍ ເຂົາເຈົ້າໜ້າຈະແບບບົ່ງບອກຜີຢູ່ພຸ້ນນະທຸກຄົນເອີຍ. ເອົາ ໂອ້ ຜູ້ສາວບໍ່? ສະແດງວ່າເຈີ ໄປໃນເດມປວນເຈີ ປອບຊ່ວຍເລີຍແມ່ນ. ເອີ ເອົາບົນຊອກນ້ອງດົງຮະ ເປຍ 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 ເອົາ ນະ ຕ້ອງໄດ້ຖາມນ້ອງຊາຍເພິ່ນ ເພາະວ່າກັບມາຮອດພຸ້ນແລ້ວຕ້ອງໄດ້ຟ້ອນລຳວົງອີ່ຫຍັງຈັກລອບໜຶ່ງ ຫຼືວ່າສອງລອບ ແລ້ວເຂົາເຈົ້າຈະມາສົ່ງນາງໄປຢູ່ເຮືອນເຈົ້າສາວ ໄປຢູ່ເຮືອນເຈົ້າບ່າວເດ້ທຸກຄົນເດ້. ແຕ່ງງານໝູ່ບ້ານດຽວກັນເລີຍນີ້. ຕະແລດ ຕະແລດ ຕະແລດນະກິດຍະລະ ຕອນໜຸ່ມຕອນເຖົ້າຕອນ ໄປທີ່ເຮືອນທີ່ນີ້ ເຄື່ອງສຽງນີ້ເທື່ອໜຶ່ງ ຫຼັງຈາກທີ່ເຂົາຟ້ອນແລ້ວ ຂັ້ນຕອນຕໍ່ໄປ ຕໍ່ໄປກໍແມ່ນເຈົ້າສາວໃນອະນາຄົດ ຄືນ້ອງຄົນນີ້ແຫຼະ. ເມຍສາລີບໍ່? ເມຍສາລີບໍ່? ເອີ ເມຍບ່າວສາລີເດ້ ໂຕນັ້ນເດ້ທຸກຄົນເດ້. ເອົາ ທຸກຄົນເອີຍ ຕອນນີ້ເຈົ້າບ່າວເຈົ້າສາວກໍໜ້າຍັງຢູ່ເທິງເຮືອນເທິງພຸ້ນນະ. ຕອນນີ້ເຂົາເຈົ້າກຳລັງຊິລົງມາ ແລ້ວເຂົາເຈົ້າຊິຈັດລອບລຳວົງອີກລອບໜຶ່ງຢູ່ຈຸດນີ້ເລີຍ. ເອົາ ທຸກຄົນເອີຍ ຕອນນີ້ບ່າວເຄມາຢູ່ຈຸດນີ້ນະ ທາງພຸ້ນນະກຳລັງຊົນລະວົນກັນຈັດລອບລຳວົງໃນຍາມຕອນເຊົ້າອີ່ຫຍັງເລີຍ. ນີ້ ສາວແຫຼວັນນາເຂົາເຈົ້າຈະເປີດເພງຢູ່ທາງພຸ້ນເລີຍນະ. ມື້ນີ້ເປັນມື້ສຸດທ້າຍໄດ໋ທຸກຄົນເອີຍນະ ຢ່າງທີ່ທຸກຄົນໄດ້ເຫັນສຳລັບງານແຕ່ງປະເພນີ ສປປ ລາວ. ທຸກຄົນເອີຍ ງານແຕ່ງງານຢູ່ໃນ ສປປ ລາວ ເລີຍກໍວ່າໄດ້ນະ. ນີ້ນະ ຕອນນີ້ບ່າວເຄກຳລັງຍ່າງເຂົ້າບ່ອນຄົນທີ່ຊິໄປສົ່ງນາງອີ່ຫຍັງເລີຍ. ໜ້າຈະແມ່ນນີ້ ເອົາ ຜູ້ຍ່າງກ່ອນ ພໍ່ລາມ ເອົາ ຜູ້ຍ່າງກ່ອນໜ້າຈະແມ່ນພໍ່ລາມເລີຍ. ໂອ້ ໄປ ພໍ່ລາມບໍ່ ພໍ່ລາມບໍ່? ພໍ່ລາມ ໂອ້ ເອົາ ເອົາ ໄປທຸກຄົນເອີຍ. ໂອ້ ທາງພຸ້ນໜ້າຈະຊົນລະວົນກັບສຽງເພງເລີຍ. ຈຸກະລຽວ ຈຸກະລຽວ ຕັນເຕ້ຍ ໜູໄປກະລຽວ ຍາວໂປໂຕ. ຕາຍໜ້າບືດບໍ່? ຕາຍໜ້າບືດໄດ໋. ໄວຫຼືມາເຊີປະ? ໄວເນີມ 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 ໄວເນີມ. ເອົາເດ້ ເຂົາເຈົ້າໜ້າຈະໄປກັນທັງໝູ່ບ້ານເລີຍ. ເຂົາເຈົ້າເອົາໝູ່ບ້ານດຽວກັນ ຫຼືວ່າແຕ່ງງານຢູ່ໃນໝູ່ບ້ານດຽວກັນ ກໍໜ້າຈະໄປກັນຫຼາຍຄົນແບບນີ້ເລີຍ ໂດຍທີ່ບໍ່ຕ້ອງໄດ້ໃຊ້ລົດໃຊ້ລາງ ບໍ່ຕ້ອງໄດ້ຂີ່ລົດຂີ່ຫຍັງ ພາກັນຍ່າງໄປແບບນີ້ເດ້. ເຈົ້າບ່າວເຈົ້າສາວໜ້າຈະຍ່າງໄປກ່ອນແບບນັ້ນເລີຍ. ບ້ານດຽວກັນນະ ເຂົາເຈົ້າບໍ່ຄ່ອຍໄດ້ຈະຂີ່ລົດຂີ່ລາງ ມີແຕ່ຍ່າງໄປລ້ວນໆ. ດີແຕ່ຍາມນີ້ ຖ້າວ່າຊ່ວງລະດູແລ້ງ ມັນຈະເຕັມໄປດ້ວຍຂີ້ຝຸ່ນ. ອັນນີ້ຄືເຈົ້າສາວຕໍ່ໄປ ມັນໜ້າຈະແມ່ນນ້ອງຄົນນີ້ແຫຼະ. ປີໜ້າໜ້າຈະແມ່ນນ້ອງຄົນນີ້ແຫຼະທີ່ເປັນເຈົ້າສາວ. ໂອ້ ຍັງໂສດບໍ່ຕອນນີ້? ໂສດເນາະ. ໂອ້ ທຸກຄົນເລີຍເນາະ. ກະເກລາະກະເປີດເພງເຈີ ເກລາະເພງດັບດຽງເຈີ. ເອົາ ເບິ່ງເລີ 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 ເບິ່ງເລີ. ທຸກຄົນເອີຍ ອັນນີ້ຄືເຮືອນທາງຝ່າຍເຈົ້າບ່າວນະ ເຮືອນທາງຝ່າຍເຈົ້າບ່າວທຸກຄົນເອີຍ. ໃນມື້ວານນີ້ບ່າວເຄກໍໜ້າຈະເຂົ້າໃຫ້ທຸກຄົນໄດ້ເບິ່ງແລ້ວນະ ແຕ່ວ່າຕອນນີ້ໜ້າຈະຊົນລະວົນກັບສຽງເພງ ແລະກະສ່ວນເຈົ້າບ່າວເຈົ້າສາວ ຫຼືວ່າເຈົ້າສາວເຈົ້າບ່າວກໍໜ້າຈະຂຶ້ນເທິງເຮືອນແລ້ວຕອນນີ້ນະ. ກະຖືວ່າຍິນດີນຳນ້ອງທັງສອງເລີຍນະ ທີ່ໄດ້ສ້າງຄອບຄົວ ຫຼືວ່າສະຫຼະໂສດສ້າງຄອບຄົວໃໝ່ໄດ້ທຸກຄົນເອີຍ. ນີ້ແຫຼະ ຕອນນີ້ເຂົາເຈົ້າກໍໜ້າຈະຊົນລະວົນລົມເລື່ອງຮີດເລື່ອງຄອງ ບາງທີເຂົາເຈົ້າໜ້າຈະຜູກຂໍ້ຕໍ່ແຂນໄດ໋ ຍັງຊິຜູກຂໍ້ຕໍ່ແຂນຢູ່ເທິງເຮືອນອີກເລີຍກໍວ່າໄດ້ທຸກຄົນເອີຍ. ເຂົາເຈົ້າເອົາໝູ່ບ້ານດຽວກັນນະ ບ່າວເຄຂໍຢ້ຳເລີຍ ສ້າງຄອບຄົວຢູ່ໃນໝູ່ບ້ານດຽວກັນກໍໜ້າຈະສະບາຍ ບໍ່ຕ້ອງໄດ້ເສຍເງິນເສຍຕັງອີ່ຫຍັງ ບໍ່ຕ້ອງໄດ້ເປືອງນ້ຳໝົງນ້ຳມັນກັບການໄປທຸກຄົນເອີຍ. ນີ້ ຕອນນີ້ບ່າວເຄຍັງຢູ່ຈຸດນີ້ແຫຼະ ຢູ່ໃນໝູ່ບ້ານເຂົາເຈົ້ານີ້ແຫຼະ. ຕອນນີ້ເວລາໜ້າຈະເກືອບປະມານ 9 ໂມງ. ເວລາໜ້າຈະປະມານ 9 ໂມງ. ອັນນີ້ມັນໜ້າຈະແມ່ນຄົນທີ່ມາສົ່ງນາງແຫຼະ ບາງຄົນກໍໜ້າຈະຍ່າງ ບາງຄົນກໍໜ້າຈະຂີ່ລົດມໍເຕີໄຊ ຫຼືວ່າລົດຈັກປະມານນີ້ເລີຍນະ. ອັນນີ້ມັນໜ້າຈະແມ່ນໜອງຂ້າງໆເລີຍ ທາງພຸ້ນໜ້າຈະແມ່ນໂຮງຮຽນເລີຍ ໝູ່ບ້ານເຂົາເຈົ້າ. ກະໝູ່ບ້ານເຂົາເຈົ້າກໍໜ້າຈະອຸດົມສົມບູນຢ່າງທີ່ເຫັນນີ້ເລີຍທຸກຄົນເລີຍນະ. ມີທາງໃນລະຫວ່າງທາງນີ້ ທາງອອກເມືອງ. ຂໍຢ້ຳເລີຍນະ ໝູ່ບ້ານສະຫຼອຍໃຫຍ່ ເມືອງພີນ ແຂວງສະຫວັນນະເຂດ ທຸກຄົນເລີຍ. ນີ້ລະ ສຳລັບງານແຕ່ງໃນຊ່ວງນີ້ ລະດູນີ້ນະ ກໍຖືວ່າບາງບ້ານກໍອາດຈະບໍ່ໄດ້ມີແລ້ວ. ຊ່ວງນີ້ກໍໜ້າຈະເດືອນ 8 ລາວແລ້ວທຸກຄົນເລີຍນະ. ນີ້ແຫຼະທຸກຄົນເອີຍ ເຈີກັນໃນວິດີໂອຕໍ່ໄປທຸກຄົນເອີຍ. ສຳລັບວິດີໂອນີ້ ບ່າວເຄຈະຂໍຈົບໄວ້ສ່ຳນີ້ກ່ອນ.